ດຽວບ່າວເພັດກໍໄປເລາະບ່ອນເກາະໄມ້ຢູ່ພຸ້ນອີກເນາະ ມັນມີຫຼາຍໃດ໋ ບ່ອນເກາະໄມ້ຫຼາຍຢູ່ນີ້ ໜໍ່ໄມ້ກໍຫຼາຍເນາະທຸກຄົນ ໄປນຳກັນທຸກຄົນ. ໂອ້ ສຸດຍອດ ສຸດຍອດ ດຽວບ່າວເພັດກໍໄປເລາະບ່ອນເກາະໄມ້ຢູ່ພຸ້ນອີກເນາະ ມັນມີຫຼາຍໃດ໋ ບ່ອນເກາະໄມ້ຫຼາຍຢູ່ນີ້ ໜໍ່ໄມ້ກໍຫຼາຍເນາະທຸກຄົນ ໄປນຳກັນທຸກຄົນ. ບ່າວເພັດເລາະຫາໜໍ່ໄມ້ຢູ່ນີ້ກ່ອນທຸກຄົນ. ວ້າວ ໜໍ່ໄມ້ນີ້ ສຸດຍອດ ສຸດຍອດ ໄມ້ກວາດ ໂອ້ ວ້າວ ແລ້ວ ຢູ່ໃສເນາະ ໂອ້ ໂອ້ຍ ຕາຜູ້ບ່າວນີ້ບໍ່ໄດ້ແຈ້ງເນາະ ໂອ້ຍ ສຸດຍອດເອີຍ ເກືອບຊິຜ່ານແລ້ວນີ້ ຜ່ານໄປແລ້ວທຸກຄົນ ໂອ້ ສຸດຍອດ. ດຽວບ່າວເພັດກໍຊິເລາະ ວ້າວ ມີແຕ່ໜໍ່ໄມ້ອີກແລ້ວ ໂອ້ຍ ນີ້ທຸກຄົນ ໂອ້ຍ ຕາຍແລ້ວ ຕາຜູ້ບ່າວເບິ່ງໜໍ່ໄມ້ກໍບໍ່ໄດ້ເຫັນທຸກຄົນ ໂອ້ຍ ໝົດ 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 ວ້າວ ນີ້ບັກຫຼາຍໆໜຶ່ງ ບ່າວເພັດກໍເອົາໄວ້ຢູ່ນີ້ກ່ອນ ນີ້ກໍໜໍ່ໄມ້ທຸກຄົນ ໂອ້ ສຸດຍອດ. ຄົນ ບ່າວເພັດໄດ້ຫຼາຍເບິ່ງ ຢູ່ນີ້ຫາໝົດແລ້ວເນາະ ຫາກັນໝົດແລ້ວ ດຽວບ່າວເພັດກະຊິຫາເລາະເກາະໄມ້ຫຼາຍຢູ່ພຸ້ນອີກເນາະ ຍັງມີຫຼາຍບ່ອນໃດ໋ ໜໍ່ໄມ້ເຮົາບັກຫຼາຍໆໜຶ່ງນີ້ ເປັນອາຫານທຳມະຊາດແຊບທີ່ສຸດທຸກຄົນ ມາທຸກຄົນ ມາຫານີ້ ໄວ້ໄທມັກທັງແບບນີ້ ສຸດຍອດ ສຸດຍອດ ມາ ມາທຸກຄົນ ໂອ້ ມີບໍ່ໜໍ່ນີ້ ວ້າວ ນີ້ທຸກຄົນ ສຸກແລ້ວ ສຸກແລ້ວທຸກຄົນ ສຸກໝານແລ້ວມື້ນີ້ ສຸກແລ້ວທຸກຄົນ ສຸກແລ້ວ ໝານແລ້ວທຸກຄົນເອີຍ. ໂອ້ ນີ້ທຸກຄົນ ຍອດໄດ້ຫຼາຍແລ້ວໜໍ່ໄມ້ເນາະ. ເຮົາຫາໜໍ່ໄມ້ ຖ້າວ່າເຮົາຫາໄວໄປໄວກໍບໍ່ໄດ້ທຸກຄົນ ໜໍ່ໄມ້ເນາະ ເຮົາຕ້ອງຄ່ອຍແນມໄປແນມມາເນາະ ຈຶ່ງຄ່ອຍເຫັນໜໍ່ໄມ້ໄດ໋ທຸກຄົນ. ເຮົາຢ່າຟ້າວໄປໃສເນາະ ເຮົາຕ້ອງຄ່ອຍຫາເລາະຢູ່ນີ້ກ່ອນເນາະທຸກຄົນເນາະ. ກໍ ຄ່ອຍຫາທຸກຄົນ ຢ້ານບໍ່ໄດ້ເຫັນໜໍ່ເນາະ. ນີ້ກໍໜໍ່ໄມ້. ຍາມນີ້ຫາໜໍ່ໄມ້ມັນຍາກທຸກຄົນ ເພາະວ່າໃກ້ຊີວິດແລ້ວເນາະ. ອັນນີ້ກະເພາະວ່າຍາມແລ້ງທຸກຄົນ ຄັນຍາມຝົນນີ້ ໂອ້ ໜໍ່ໄມ້ບໍ່ອຶດດອກເນາະ ຢູ່ປ່າແຖວນີ້ເນາະ. ໃນຍາມແລ້ງທຸກຄົນ ເພື່ອຊິໄດ້ໂຕໜຶ່ງສອງໂຕໜໍ່ໄມ້ນີ້ກະດີໃຈແລ້ວທຸກຄົນເນາະ. ສາມ. ໄປເບິ່ງບ່ອນນັ້ນກ່ອນທຸກຄົນ. ໂອ້ ນີ້ກໍໜໍ່ໄມ້ນ້ອຍ ນີ້ທຸກຄົນ ໜໍ່ໄມ້ ໜໍ່ໄມ້. ຄົນເອີຍ ຜູ້ຊິໄດ້ກິນໜໍ່ໄມ້ນີ້ ມັນບໍ່ໄດ້ງ່າຍດອກ. ເອົາທຸກຄົນ ບ່າວເພັດກໍໄດ້ໜໍ່ຫຼາຍແລ້ວ ໜໍ່ໄມ້ນີ້ທຸກຄົນ. ດຽວນີ້ບ່າວເພັດກໍເລາະຫາແຖວປ່ານີ້ກໍເບິດແລ້ວ ກໍໄມ້ ເພາະວ່າບໍ່ມີໜໍ່ໄມ້ແລ້ວ. ບ່າວເພັດກໍກຳລັງຊິເດີນທາງກັບບ້ານທຸກຄົນເນາະ. ນີ້ທຸກຄົນ ນ້ອງຊາຍໄປໃສ່ມອງ ໄດ້ປາຫຼາຍເນາະ ມອງສັ້ນໆ ກໍໄດ້ປາຫຼາຍ. ສະບາຍດີນ້ອງ. ສະບາຍດີ. ໄປໃສນີ້? ໃສ່ມອງເນາະ. ໂອ້ ໄດ້ປາຫຼາຍແທ້. ເບິ່ງ ຖ່າຍເບິ່ງປານີ້. ໂອ້ ທຸກຄົນ ນ້ຳເຊບ້ານເຮົານີ້ ເບິ່ງມອງສັ້ນໆນີ້ ໄດ້ປາຫຼາຍທຸກຄົນ. ປາ ນ້ອງກະດຸແທ້ເນາະ ເປັນຕາແຊບເດ້. ເບິ່ງ ນ້ອງຊາຍຢູ່ແກ້ງບໍ່? ໂອ້ ມີແຕ່ຊ່ຳນີ້ບໍ່ມອງນ້ອງນະ? ໂອ້ ທຸກຄົນ ຊ່ຳນີ້ແຫຼະ ຄັນໄດ້ມອງຫຼາຍໆ ກະຄືຊິໄດ້ປາຫຼາຍແລ້ວນ້ອງວ່ານະ. ອັນນີ້ກະມອງສັ້ນໆ ທຸກຄົນ ແຕ່ວ່າໄດ້ປາເນາະ. ໂອ້ ທຸກຄົນ ເບິ່ງນີ້ ເສື້ອຜ້າກະຂາດແລ້ວເນາະ. ນ້ອງກະບໍ່ມີເສື້ອຜ້າທຸກຄົນ ແຕ່ວ່າຄົນດຸໄດ໋. ນີ້ໃສ່ມອງກະໝານໆໆເນາະ. ເອົາ ຍື່ນເບິ່ງ ປານ້ອງ ບັກຫຼາຍໆໜຶ່ງ ເບິ່ງ ນີ້ທຸກຄົນ. ໄປໃສ່ຄົນດຽວບໍ່? ເອີ ຄົນດຽວເນາະ ທຸກຄົນ. ອັນນີ້ຄືວ່ານ້ຳເຊຕາມທຳມະຊາດບ້ານໂພນສີ ເມືອງນອງ ແຂວງສະຫວັນນະເຂດ ຊົນເຜົ່າມັງກອງບ້ານເຮົາໃດ໋. ໃສ່ມອງກະຖືກຫຼາຍໆ ທຸກຄົນ. ນ້ອງຊິເມືອນີ້ ຮອດເຮືອນແລ້ວ ກິນເຂົ້າແລ້ວນ້ອງ? ອໍ ອອກໄຮ່ນຳພໍ່ແມ່ເນາະ. ໂອ້ ນ້ອງເປັນຄົນດຸທຸກຄົນ. ເຮັດຫຍັງຢູ່ໄຮ່ນະ? ເຮັດສວນມັນເນາະ. ໂອ້ ທຸກຄົນ ເບິ່ງອີ່ຕົນນ້ອງເດ້ ຄົນດຸໆເນາະ ໃສ່ມອງແດ່ ແລ້ວກະຮອດເຮືອນກະກິນເຂົ້າກິນນ້ຳແລ້ວ ໄປອອກໄຮ່ອອກສວນ ເຮັດມັນນຳພໍ່ແມ່ທຸກຄົນ ເພື່ອຊິໄດ້ສົ່ງເສື້ອນຸ່ງເນາະ. ໂອ້ ຢູ່ຕາມຊົນນະບົດບ້ານເຮົານີ້ທຸກຄົນ ບໍ່ມີເສື້ອຜ້າໜາໂພກໃສ່ໃດເນາະ. ນ້ອງກໍເປັນຄົນດຸຄົນໝັ່ນ ໃສ່ມອງບັກນ້ອຍໆ ມອງນີ້ບໍ່ຍາວປານໃດ ກະໄດ້ປາຫຼາຍທຸກຄົນ. ສະບາຍດີ. ສະບາຍດີ. ນ້ອງຂໍເມືອ ນ້ອງຂໍເມືອ ກ່ອນເດີ ກ່ອນເດີ FC ທຸກຄົນ FC ທຸກຄົນ. ນ້ອງຂໍຝາກ ນ້ອງຂໍຝາກ ຄລິບນີ້ ຄລິບນີ້ ຂໍໃຫ້ບ່າວເພັດ ຂໍໃຫ້ບ່າວເພັດ ມີຄົນກົດໄລ ມີຄົນກົດໄລ ກົດແຊ ກົດແຊ ກົດຕິດຕາມ ກົດຕິດຕາມ ຊ່ອງບ່າວເພັດນີ້ເດີ ຊ່ອງບ່າວເພັດນີ້ເດີ ທຸກຄົນ ທຸກຄົນ. ຄລິບນີ້ ຄລິບນີ້ ບາຍບາຍ ບາຍບາຍ ທຸກຄົນ ເຈີກັນໃໝ່ທຸກຄົນ. ໂອ້ ໄປເລີຍ. ນີ້ກໍນ້ອງເມືອແລ້ວທຸກຄົນ ໄດ້ປາແລ້ວກໍດີໃຈເນາະ. ໂອ້ ສຸດຍອດ ສຸດຍອດ. ອັນນີ້ກໍຄືວ່າ ນ້ຳເຊລະນອງ ບ້ານຄູນສີ ເມືອງນອງ ແຂວງສະຫວັນນະເຂດ ຊົນເຜົ່າມັງກອງບ້ານເຮົາທຸກຄົນ. ນີ້ແກ້ງນ້ຳເຊບ້ານຄູນສີທຸກຄົນ. ຄັນໃສ່ມອງໄດ້ປາຫຼາຍໃດ໋ ຄືເມື່ອກີ້ນ້ອງໃສ່ມອງທຸກຄົນ ໄດ້ປາກໍໄດ້ຫຼາຍເນາະ. ນີ້ຢູ່ຕາມທຳມະຊາດ ຫາກິນຕາມຫ້ວຍນ້ຳລຳເຊທຸກຄົນ ບ້ານເຮົາເນາະ. ຢູ່ແບບຕາມທຳມະຊາດ ອາໄສຊີວິດແບບງ່າຍໆທຸກຄົນ ຫາກິນເນາະ. ມ່ວນຫຼາຍເດ້ບ້ານເຮົາທຸກຄົນ.